ຊິມ. ອັນນີ້ກະເປັນອາລາມ ອາລາມນະ. ໂຕນີ້ກະຄືຊິມເພິ່ນສ້າງແລ້ວ 2024 ຄືວ່າແຫຼະເນາະ. ຄົນມື້ນີ້ກະຫຼາຍຢູ່ ມາຫຼາຍວັດຫຼາຍວາຢູ່. ເຂົ້າໄປນັ້ນບໍ່ເຖົ້າ? ເຂົ້າໄປບູຊາ ບໍ່? ເຂົ້າໄປນຳ ເຖົ້າພໍ່ເພິ່ນເຂົ້າໄປບູຊາ. ແຕ່ວ່າວັນເຂົ້າພັນສາເພິ່ນກະໄດ້ຄອບຄາລະບູຊາເນາະ. ອັນເດ ເພິ່ນເຂົ້າໄປຕັ້ງຂັນໄວ້ບູຊາ. ອັນນີ້ຄືອາລາມວັດເນາະ. ມື້ນີ້ກະມາປ່ຽນບັນຍາກາດທຳບຸນໜ້ອຍໜຶ່ງເນາະພີ່ນ້ອງ ເພາະວ່າວັດບ້ານເລົ້າງົວນີ້ກະຖືວ່າຄົນຫຼາຍສົມຄວນພີ່ນ້ອງ ເພາະວ່າມື້ນີ້ເບິ່ງນຳກັນ ແຕ່ວ່າມື້ນີ້ເພິ່ນຊິໃຊ້ຢູ່ອາລາມເທິງໃຫຍ່ທີ່ວ່າປຸກ ທີ່ໃກ້ຊິສຳເລັດເນາະ ແຕ່ວ່າຍັງບໍ່ສຳເລັດຄັກເນາະ. ບານປະຕູຍັງບໍ່ໄດ້ໃຊ້ ບານໜ້າຕ່າງຍັງບໍ່ໄດ້ໃຊ້ເລີຍ. ເພິ່ນເຂົ້າໄປໃນ ຄົນກຳລັງມາພີ່ນ້ອງ ເພາະວ່າໂຕນີ້ຈະເປັນປະຕູທາງເຂົ້າເດ້ ທາງເຂົ້າມາ ທາງເຂົ້າມາ ແຕ່ວ່າຊິໃຊ້ຢູ່ເທິງນີ້. ອັນນີ້ເພິ່ນຮັບສ່ວນບຸນເນາະ ໃຊ້ຢູ່ເທິງນີ້ແຫຼະ. ຍາພໍ່ມີອົງດຽວ ຈົວກໍບໍ່ມີເດ້ທ່ານຜູ້ຊົມ. ວັດນີ້ໃຜບວດກໍບໍ່ຄົງທີ່ ຍາພໍ່ອົງດຽວກັນນີ້ ເພາະວ່າເພິ່ນໂຈມພາເຂົ້າໄປນີ້. ເພິ່ນໃຫຍ່ ອອກກ້ອງແດ່ ອອກກ້ອງແດ່. ບາດຢູ່ໃຕ້ມີສາມບາດເນາະ ແລ້ວກະປ້ອນບໍລິຈາກ ແລ້ວກະສ່ຽງໂຊກ ສ່ຽງຊະຕາ ສ່ຽງຊີວ່າຊັ້ນຊະເນາະ ຫຼືວ່າຕໍ່ຍອດ. ດີໆເດີ. ແມ່ອ່ອນ ສະບາຍດີ ສະບາຍດີ. ຫຼັງຈາກມີສາມບາດເນາະ ແລ້ວກະສ່ຽງໂຊກສ່ຽງຊະຕາ ມີຊູມີແພນກໍເລືອກເບິ່ງ ຫຼືວ່າຊິໄດ້ໄປຮ່ຳໄປຮຽນເນາະ ນີ້ລະເຂົ້າ ນີ້ເອົາມາ. ໄປຢູ່ມາຢູ່ 40 ຄົນ ເພິ່ນລຸກຂຶ້ນໄປເລີຍ. ໄປພາກໃນ ມັນຈະແຈ້ງ. ບັດແລ້ວລົງ ລົງໄດ້ຍິນດອກສຽງພາກຫະ ທ້າຍຄືບໍ່ພາກຫາກໄດ້ຍິນ. ທ່ານວິລຸດ ພ້ອມຄອບຄົວ 200,000 ກີບ. ເອົາມາພີ້ເອີຍ ເອົາມາພີ້. ຕັ້ງຮຽງກັນ. ຕູ້ບໍລິຈາກທາງໃຕ້ເຂົາຂຶ້ນມາພີ້ເລີຍເດີ ຖວາຍຂອງທານກ່ອນ. ພໍ່ແມ່ອອກກໍງຽບຊະກ່ອນ. ຕຽມຕັ້ງອົກຕັ້ງໃຈຖວາຍຂອງທານເດີ. ບຸນເຂົ້າພັນສາປີນີ້ ປົກອຸ້ມຊຸ່ມເຢັນເນາະ ລູກຫຼານໃຫຍ່ມາເບິດ. ຄັນຝົນຕົກຄືຄືນນີ້ລະຢ້ານແລ້ວຢູ່ ມີແຕ່ສີ່ຄົນໜຶ່ງ. ຕີຄ້ອງໃຫ້ແດ່. ໃຫ້ເພິ່ນແລ້ວ. ເອົາ ວ່າສຳລັບ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອັນນີ້ກໍຄືສິມບ້ານລາວງົວພີ່ນ້ອງ ສຳເລັດ 2024. ມື້ນີ້ມາທຳບຸນມື້ນີ້ເນາະ ຄືວ່າວັນເຂົ້າພັນສາພີ່ນ້ອງ. ມື້ນີ້ກໍເປັນວັນທີ 29 ເນາະ. ອັນນີ້ກໍຄືວັດບ້ານບ່າວແປງເອງ ບ້ານລາວງົວເນາະ. ສ່ຳນີ້ລະພີ່ນ້ອງ. ມື້ນີ້ໄປເບິ່ງນຳກັນວ່າຄົນຊິຫຼາຍສ່ຳໃດເນາະ. ບໍລິເວນເດີ່ນວັດກໍແປະແຄມທາງເລີຍພີ່ນ້ອງເດ້. ອັນນັ້ນກໍຄືສຸກສາລາ ອັນນັ້ນກໍຜາບ້ານຖ້ຳເນາະ. ຍາພໍ່ມີອົງດຽວເນາະ ຄືວ່າອັນນີ້ກໍສະຖານີຂອງເຄືອຂ່າຍຂອງຊ່ອງ 5 ເຄືອຂ່າຍຂອງສະຖານີສາຍສົ່ງຊ່ອງ 5 ແລະ ຊ່ອງ 9 ເພິ່ນກໍຕິດໃສ່ກັນນັ້ນແຫຼະເນາະ. ອັນນີ້ບໍລິເວນສິມ. ມື້ນີ້ຄົນວັດອື່ນກໍມາຫຼາຍພໍສົມຄວນ ໄດ້ມາວັດນີ້ແຫຼະ ຫຼາຍສົມຄວນພີ່ນ້ອງ. ນີ້ ດຽວນີ້ເພິ່ນກຳລັງອັນນັ້ນຢູ່. ສຳລັບຄລິບວິດີໂອນີ້ກະຊິໄດ້ຢຸດພັກໄວ້ພຽງສ່ຳນີ້ເນາະ ເພາະວ່າມື້ນີ້ກະງານເຂົ້າພັນສາ. ອັນນີ້ເປັນວັດສີບົວບານ ແລ້ວກະບ້ານເລົ່າງົວ ເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ມາມື້ນີ້ກະເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງທັງໃນ ແລະ ທັງນອກເນາະ. ຝາກເຂົ້າເປັນກຳລັງໃຈເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ເພາະວ່າມາທຳບຸນ ແລ້ວກະຊິໄດ້ຂໍຢຸດພັກໄວ້ພຽງສ່ຳນີ້ພີ່ນ້ອງ. ຄລິບໜ້າຄລິບໃນພົບພໍ້ກັນໃໝ່. ຄລິບນີ້ກະໄປກ່ອນ ຄຳວ່າສະບາຍດີໝົດສູ່ຜູ້ສູ່ຄົນ. ໄປກ່ອນພີ່ນ້ອງ.